ເດີ ພີ່ນ້ອງເຮົາເດີ. ເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງເບົາເຕີມຄົນດອຍນະທຸກຄົນນະ. ກະສຳລັບ EP ນີ້ນະທຸກຄົນ ກະເຮົາຢາກຂຶ້ນໄປທີ່ເມືອງສະໝວຍນະທຸກຄົນ ກະຄືໄປເອົາປູນທີ່ພີ່ນ້ອງຂໍແຮງງານມາ. ແທ້ຈິງຫັ້ນເປົ້າໝາຍຂອງເຮົາໃນມື້ນີ້ຫັ້ນກະໄປທີ່ຫວຽດນາມທຸກຄົນ ກະຄືໄປຂາຍເຫຼັກເສດຫັ້ນນະ ເຫຼັກເສດໂຕທີ່ເຮົາໄດ້ມາ ເຮົາຊື້ ຫຼືວ່າເປັນເຫຼັກຂອງເຮົາເອງຫັ້ນນະ. ອັນນີ້ກະຄືເປັນເຫຼັກເສດຂອງເຮົາ ກະມີຫຼາຍຢູ່ ໜ້າຈະປະມານ 200 ກວ່າໂລແຫຼະທຸກຄົນ. ແຕ່ວ່າເຮົາກະບໍ່ແມ່ນວ່າເຮົາເອົາໝົດດອກ ແຕ່ວ່າເອົາເຄິ່ງໜຶ່ງຫັ້ນນະ ເພາະວ່າ 200 ກວ່າໂລນີ້ມັນບັນທຸກບໍ່ໄຫວຫັ້ນນະ. ຖ້າເກີດພາດຂຶ້ນມາກະຄືພີ່ນ້ອງເຫັນແຫຼະ ຍາກມັນຍົກມາແຫຼະທຸກຄົນ. ກໍເລີຍເຮົາບໍ່ໄດ້ລົງໄປ ເພາະວ່າມີພີ່ນ້ອງຂໍແຮງງານໄປເອົາປູນຂອງເພິ່ນຫັ້ນນະ. ກະຈຳນວນກະແປດກະສອບ ແຕ່ວ່າສອບ 50 ໂລ ກະປະມານ 400 ໂລ ແຕ່ວ່າສາມຄົນກະເອົາເທື່ອດຽວ ແຕ່ວ່າຖ້າຜູ້ດຽວນີ້ກະຕ້ອງສາມສີ່ລອບພຸ້ນແຫຼະທຸກຄົນ. ກໍເລີຍເພິ່ນຂໍແຮງງານມາ ກໍເລີຍມື້ນີ້ກະຍົກເລີກຈາກການໄປທີ່ຫວຽດນາມ ແລະ ໄປທີ່ເມືອງສະໝວຍອີກນະທຸກຄົນ. ກໍເລີຍເຮົາກະຢາກອັບເດດບັນຍາກາດຂຶ້ນໄປທີ່ເມືອງສະໝວຍ ໃຫ້ພໍ່ແມ່ພີ່ນ້ອງກະໄດ້ເບິ່ງໄດ້ຊົມຄືເກົ່ານະ. ໂອເຄທຸກຄົນ ພາບບັນຍາກາດເປັນແນວໃດ ກະໃຫ້ພໍ່ແມ່ພີ່ນ້ອງ ແລະ FC ກະຕິດຕາມເບິ່ງຕິດຕາມຊົມນຳກັນ ແລະ ຢ່າລືມກົດໄລກົດແຊ ແລະ ກົດຕິດຕາມເດີ ເພື່ອເປັນກຳລັງໃຈ. ໂອເຄ ເດີນທາງຕໍ່ໄປ. ຕອນນີ້ຕາເວັນເລີ່ມຂຶ້ນທຸກຄົນ ເວລາປະມານ 7 ໂມງນະ. ເວລາເຮົາໄປທີ່ເມືອງສະໝວຍ ເຮົາຈະໄດ້ເຫັນບັນຍາກາດພູຜາປ່າໄມ້ທີ່ອຸດົມສົມບູນ ຂຽວສົດງົດງາມ. ເສັ້ນທາງສາຍນີ້ເປັນເສັ້ນທາງລາດຢາງຈົນຮອດເມືອງ ແຕ່ວ່າມີບາງຈຸດກະດີ ແລະ ມີບາງຈຸດກະຂີ້ລ້າຍທຸກຄົນ. ເວລາໄປເຮົາຕ້ອງໄປດ້ວຍຄວາມລະມັດລະວັງນະ ແລະ ເປັນເສັ້ນທາງທີ່ຂຶ້ນຄ່ອຍລົງພູ ເປັນເສັ້ນທາງສູງຊັນທຸກຄົນ ແລະ ມີບາງຈຸດກະໂຄ້ງຂະໜາດເລີຍນະ ແລະ ເປັນເສັ້ນທາງທີ່ຄັບແຄບນະທຸກຄົນ. ແຕ່ເພາະວ່າເປັນເສັ້ນທາງຊົນນະບົດ ແຕ່ວ່າເປັນເສັ້ນທາງອອກໄປສູ່ຊາຍແດນລະຫວ່າງລາວກັບຫວຽດນາມເລີຍ ກໍຄືຊາຍແດນດ່ານອາສົກກັບດ່ານອາເຊີຍນະທຸກຄົນ. ປາໂທ້ທຸກຄົນ ລົດເຂົາເຈົ້າຄວັນອອກທາງຫຼັງເລີຍ ເປັນການບົ່ງບອກໃຫ້ເຮົາຮູ້ວ່າແມ່ນລົດພວກຄົນຈົນນະ. ຕອນນີ້ທີມງານຂອງພວກເຮົາບາງຄົນເຂົາເຈົ້າກະໄປກ່ອນແລ້ວນະທຸກຄົນ. ລົດທາງໜ້າ ລົດສີຂາວຫັ້ນກໍຈະເປັນທີມງານຂອງພວກເຮົານະ ແຕ່ວ່າລົດໂຕເຂົາເຈົ້າບັນທຸກເຄື່ອງນີ້ຈະເປັນລົດເຂົາເຈົ້າທີ່ຂຶ້ນໄປທີ່ເມືອງສະໝວຍນະທຸກຄົນ. ເສັ້ນທາງນີ້ໂຄ້ງຂະໜາດເລີຍ. ຢູ່ຈຸດນີ້ເຮົາສາມາດເຫັນເມືອງສະໝວຍພຸ້ນແຫຼະທຸກຄົນ ວ່າຈະເປັນວິວສູງເດ້ ເຮົາສາມາດເບິ່ງເຫັນນະ ເມືອງສະໝວຍຢູ່ລຸ່ມຫັ້ນ. ແລະ ຢູ່ຄ້ອຍອັນນີ້ ຫຼືວ່າໂຄ້ງອັນນີ້ ມີເກີດອຸບັດຕິເຫດໜຶ່ງຄັ້ງນະ ກໍຄືລົດຫວຽດນາມມັນຕົກລົງໄປກາຍໂຄ້ງ. ຕອນນັ້ນຢູ່ແຖວນີ້ ລະແວກນີ້ເປັນບ່ອນເປົ່າປ່ຽວ ແຕ່ຊ່ວງນີ້ເຂົາເຈົ້າໄດ້ເຮັດໄຮ່ເຮັດສວນໝົດ. ແລະ ຕອນນັ້ນເວລາຂຶ້ນໄປທີ່ເມືອງສະໝວຍ ເຂົາເຈົ້າຕ້ອງຍ່າງເອົາໃດ໋ ບໍ່ມີລົດລາງພາຫະນະແບບເຮົາຄືສະໄໝນີ້ນະທຸກຄົນ. ລົງຄ້ອຍອັນນີ້ກໍຈະເປັນໝູ່ບ້ານປັນໄຕ, ບ້ານອາວາວ, ບ້ານພີນ, ບ້ານລາວາ ຈົນຮອດເມືອງເລີຍທຸກຄົນ. ມີຫຼາຍໝູ່ບ້ານເພື່ອຈະຮອດເມືອງນະທຸກຄົນ. ຄ້ອຍອັນນີ້ ຫຼືວ່າພູອັນນີ້ ເຂົາເຈົ້າເອີ້ນວ່າພູຕູດອາຮູດ ຫຼືວ່າພູກອງກະຣຽງກໍວ່າໄດ້. ພູອັນນີ້ເປັນພູສາມຫຼັກນະ. ດຽວນີ້ກໍໃກ້ຈະຮອດເມືອງແລ້ວທຸກຄົນ ຍັງອີກໄມ່ກີ່ນາທີ ກີ່ຊົ່ວໂມງນະ ໜ້າຈະປະມານ 5 ນາທີເຖິງຈະຮອດເມືອງທຸກຄົນ. ນີ້ແມ່ນຂົວອີເມີຍນະທຸກຄົນ. ຂົວນີ້ກໍເຄີຍຫັກເທື່ອໜຶ່ງແຫຼະ. ເວລາຫັກ ຊາວບ້ານໃນເຂດນີ້ເຂົາເຈົ້າໄດ້ເງິນໄດ໋ ໂດຍສະເພາະຍາມນ້ຳຫຼາຍ ເຂົາເຈົ້າໄດ້ເງິນຄ່າແພຂອງເຂົາເຈົ້າ. ຫົວນີ້ມັນໄປຕິດຈອດກັບເຊໂປນນະ. ດຽວນີ້ກໍຮອດທາງແຍກແລ້ວທຸກຄົນ. ແຍກໄປຫຼັງກໍຈະເປັນຂຶ້ນທີ່ຊາຍແດນລາໄລ, ເສັ້ນທາງໄປໜ້ານີ້ລົງໄປທີ່ສາລະວັນເລີຍນະທຸກຄົນ. ເວລາລົງໄປທີ່ແຂວງສາລະວັນນະທຸກຄົນ, ສິ່ງທີ່ຂ້ອຍບໍ່ມັກສຸດໆເລີຍກໍຄືລົດຫົວລາກນີ້ ເພາະວ່າເວລາລົງໄປນີ້ ປາດໂທ້ ມີຄວາມສ່ຽງສູງຫຼາຍທຸກຄົນ. ຖ້າເຮົາໄປບໍ່ລະມັດລະວັງນີ້ ລົດພວກອັນນີ້ກະບໍ່ສົນທາງ ແຕ່ຂໍໃຫ້ມັນ ເຂົາເຈົ້າໄປໄດ້ກໍພໍ ຖ້າເຮົາກໍບໍ່ຫຼີກທາງນີ້ ກໍເກີດອັນຕະລາຍ. ແລະ ອີກຢ່າງ ມັນລັກໄດ້ຫຼາຍ ລົດອັນນີ້ໃຫຍ່ກວ່າລົດອື່ນໆ. ລົດອັນນີ້ແມ່ນລົດຂົນຖ່ານ ແຕ່ກະລຶມຫາຊາຍແດນລາໄລ ຫຼືວ່າບາງຄົນກະໄປອອກຫວຽດເລີຍທຸກຄົນ. ນີ້ແມ່ນຂົວເຊໂປນແລ້ວທຸກຄົນ. ຊຶ່ງສ່ວນຫຼາຍເວລາຍາມແລງ ເຮົາຈະເຫັນຄົນໜຸ່ມຄົນສາວເຂົາເຈົ້າໄປທ່ຽວໄປຫຼິ້ນ ໄປຖ່າຍຮູບເບິ່ງວິວນະ. ໂອເຄທຸກຄົນ ດຽວນີ້ທີມງານຂອງເຮົາຫາກະຮອດຮ້ານຈີນ ທີ່ເພິ່ນຂາຍປູນຊີມັງ ຫຼືວ່າອຸປະກອນເຫຼັກ ໂດຍສະເພາະກໍຈະເປັນອຸປະກອນສ້າງເຮັດເຮືອນນະ. ແຕ່ວ່າດຽວນີ້ເຮົາລໍຖ້າເຈົ້າຂອງເພິ່ນທີ່ຂໍແຮງງານນຳເຮົາຫັ້ນລະ ເພິ່ນຍັງໄປຊື້ອາຫານການກິນນະທຸກຄົນ. ເມື່ອເພິ່ນມາຈັກໜ້ອຍແລ້ວ ເຮົາຈະຂົນປູນ ແລະ ກັບນະ. ນີ້ເປັນ ພວກເຮົາກະສີ່ຄັນທຸກຄົນ ລົດຂອງພວກເຮົານະ ແຕ່ວ່າປູນກະແປດກະສອບ ຄັນລະສອງກະສອບແລ້ວທຸກຄົນ. ຢູ່ຈຸດນີ້ແຫຼະ ອັນນີ້ຈະເປັນຈຸດທີ່ເຂົາເຈົ້າຊື້ເຄື່ອງຂອງອີ່ຫຍັງຕ່າງໆ ໂດຍສະເພາະສຳລັບຢາກເຮັດເຮືອນຫັ້ນນະ ເຂົາເຈົ້າມັກມາຊື້ຢູ່ນີ້ ລາຄາກະຄ່ອນຂ້າງດີ ຄ່ອນຂ້າງຖືກແລ້ວທຸກຄົນ. ຢູ່ເມືອງສະໝວຍມີສອງສາມຈຸດທີ່ເຂົາເຈົ້າຂາຍອຸປະກອນເຮັດເຮືອນໄດ໋. ຕະໂນລິມາກະ ຕະໂນກະ ກະລະ ຕະໂນມັນໄດ້ມາກະ ແສນ ມື້ແສນ ຮະ ຕະໂນເພຍມາກະ ຕະໂນເພຍມາ 20 20 ຮະ 12 ທີ 12 ກະ ໂນ 10 ໂນ 12 ເນາະ 12 ຈອຍເນາະ P10 ນີ້ P12 ອັນໂນເນາະ ເອົາເພຍມາແລ້ວເນາະ ໂນມາ 12 ເນຍ ໂນລະ 12 ຖ້ວນ 12 ປືດ ທີ 12 ແກັດເລີຍ ໂດຍ 12 ປືດ ເຊັ່ນໜ້າຈະປະມານແສນໜຶ່ງທຸກຄົນ. ລາຄາກະໂອເຄຢູ່ ພໍໃຊ້ໄດ້. ກະນະອັດກັນ ຍົນແຕ່ກະໃຊ້ກະ ຍົນແຕ່ໄງ ມັນກະໃຊ້ປະມານຢູ່ ບໍ່ມີໄປຫຼັງ. ອັນນີ້ເປັນພວກພີ່ນ້ອງທີ່ມາເຮັດວຽກຢູ່ນີ້ ເພິ່ນໄລ່ຄ່າແຮງງານກໍຄືເຂົາໄລ່ເປັນເດືອນ ເດືອນປະມານ 3 ລ້ານ ຫຼືວ່າ 4 ລ້ານ ປະມານນີ້ແຫຼະທຸກຄົນ. ດຽວເຮົາລໍຖ້າເຈົ້າຂອງເພິ່ນມາຮອດກ່ອນ ແລ້ວເຮົາຈະຊື້ເຄື່ອງຂອງແລ້ວເຮົາກັບເນາະທຸກຄົນ. ແລະ ມື້ນີ້ເຮົາບໍ່ຮູ້ວ່າເພິ່ນຈະຕຽມອາຫານໃຫ້ແກ່ພວກເຮົາ ອາຫານຫຍັງແດ່ກໍຍັງບໍ່ທັນຮູ້ ແຕ່ວ່າເພິ່ນໄດ້ຈະຕຽມແນ່ໆ. ທຸກຄົນ ດຽວນີ້ເຮົາຈະຊື້ປູນກໍສຳເລັດເປັນທີ່ຮຽບຮ້ອຍແລ້ວທຸກຄົນ. ດຽວນີ້ຄັນໜຶ່ງ ສາມເປົານະ ລາຄາປູນກະມາແລ້ວກະ ປູນໃນລາຄາມາແລ້ວ ປູນໃນ 150,000 150,000. ປູນຂຽວ ອັນນີ້ມາ ໝູແສນ ແສນໜຶ່ງ ປູນນີ້ 150,000 ເນາະ. ອັນນີ້ລາຄາປູນນະ ລາຄາປູນນີ້ 150,000 ປູນແດງ ປູນຂຽວນີ້ ແສນໜຶ່ງນະ. ດຽວນີ້ເຮົາຊື້ກະ 12 ເປົານະ ເຮົາຊື້ນີ້ທຸກຄົນ. ໂອ້ ເອົ້າ ມື້ນັ້ນກໍຍັງບໍ່ທັນກັບຄືກັນເນາະ. ອໍ ໂອເຄ. ໂອເຄ ໂອ້ຍ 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 ໂອ້ຍ. ໂອເຄ ໄດ້ ໄດ້ ຕ້ອງເນາະ ດຽວສາມໄດ້ ຕຽມ ພໍດີທີມງານຂອງພວກເຮົາກໍເຂົາເຈົ້າກັບໄປກ່ອນແລ້ວທຸກຄົນ ຍັງອີກເຮົາຜູ້ດຽວ ເພາະວ່າເຮົາກະຄາໄປແຕ່ງໂຕ ຕັດຜົມອີ່ຫຍັງຕ່າງໆ ປະມານນີ້ແຫຼະ. ດຽວນີ້ເດີນທາງກັບທຸກ ທຸກຄົນ ຍັງແຕ່ເຮົາຜູ້ດຽວນະ. ທີມງານຂອງເຮົາກໍ ເຂົາເຈົ້າກໍກັບໄປກ່ອນແລ້ວທຸກຄົນ ໂດຍສະເພາະເຈົ້າພາບເພິ່ນ ເຂົາເຈົ້າກັບໄປຕຽມອາຫານການກິນ ເພື່ອເຮົາມາເຖິງອາຫານກໍສຸກເປັນທີ່ຮຽບຮ້ອຍແລ້ວ. ດຽວນີ້ເຮົາຮູ້ສຶກຢ້ານທຸກຄົນ ເພາະວ່າເຮົາຜູ້ດຽວນະ. ເຮົາບັນທຸກປູນສາມເປົາທຸກຄົນ. ດຽວນີ້ກໍບໍ່ມີມືກ້ອງແລ້ວ ເຮົາແຫຼະເປັນຜູ້ມືກ້ອງທຸກຄົນ. ສ່ຽງຊີວິດແຫຼະ ຈັບກ້ອງແດ່ ແລະ ຈັບລົດແດ່ນະ. ຖ້າວ່າມືເຮົາບໍ່ແຂງບໍ່ດີ ລົດສາມາດລົ້ມໄດ້ທຸກຄົນ. ນ້ຳໜັກນີ້ລວມທັງໝົດນີ້ 150 ໂລໄດ໋. ແຕ່ວ່າຖ້າເຮົາບໍ່ຈັບກ້ອງແບບນີ້ ກໍບໍ່ມີບັນຍາກາດ ກໍເລີຍເຮົາກໍຕ້ອງສ່ຽງຊີວິດໃຫ້ FC ກໍໄດ້ເບິ່ງໄດ້ຊົມບັນຍາກາດທີ່ສວຍງາມທຸກຄົນ. ແລະ ຖ້າຢາງລົດແຕກ ຢາງລົດຮົ່ວນີ້ສາມາດລົ້ມງ່າຍໆເລີຍໄດ໋. ຍ້ອນແບບນີ້ແຫຼະ ເຮົາເອີ້ນວ່າເຮົາຕ້ອງສ່ຽງຊີວິດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ຂໍຊ່ວຍເປັນກຳລັງໃຈໃຫ້ແກ່ບ່າວເຕີມແດ່ເດີທຸກຄົນ ເພື່ອບ່າວເຕີມມີກຳລັງໃຈນະທຸກຄົນນະ. ຄ້ອຍນີ້ເປັນຄ້ອຍຊັນອີ່ຫຼີທຸກຄົນ ກໍຈະເປັນຄ້ອຍພູສາມຫຼັກນັ້ນເອງ ຫຼືວ່າພູກອງກະຣຽງກໍວ່າໄດ້ ຕາມພາສາຊາວບ້ານໃນເຂດນີ້ມັກຈະເອີ້ນໄດ໋ທຸກຄົນ. ແນມໄປພຸ້ນເຮົາສາມາດຈະເບິ່ງເຫັນວິວທີ່ສວຍງາມ ພູຜາປ່າໄມ້ທີ່ອຸດົມສົມບູນນະ. ຊາວບ້ານເຂົາເຈົ້າກັບແຕ່ໄຮ່ ເຂົາເຈົ້າຕ້ອງອ້ອງຟືນແບບນີ້ທຸກຄົນ ເພາະວ່າຟືນໃນເຂດນີ້ສຳຄັນສຸດໆໄດ໋. ຖ້າບໍ່ມີຟືນກໍບໍ່ມີອາຫານການກິນ ຖ້າບໍ່ມີຟືນກໍບໍ່ມີຫຍັງກິນແຫຼະທຸກຄົນ. ໂອເຄທຸກຄົນ ດຽວນີ້ເຮົາກໍໄປຮອດຈອດເຖິງຄົນນະ. ນີ້ ລວມ ອັນນີ້ນ້ຳໜັກ 150 ໂລເດ້. ດຽວນີ້ເພິ່ນມີອາຫານທີ່ເພິ່ນຕ້ອນຮັບ ຫຼືວ່າມີອາຫານທີ່ເພິ່ນຈັດຕຽມໄວ້ນະທຸກຄົນ. ເອົາ ກິນທຸກຄົນ. ອາຫານພິເສດ. ຫຼັງຈາກທີ່ເຮົາເຮັດວຽກສຳເລັດເປັນທີ່ຮຽບຮ້ອຍ ກະເຈົ້າຂອງເພິ່ນໄດ້ຈັດຕຽມອາຫານ. ອາຫານກໍຈະເປັນພຸງງົວກັບຜັກນະ. ໜັງງົວ. ເອົາເດີ ພີ່ນ້ອງເຮົາເດີ. ເນາະ ແຊບບໍ່? ອະລ່ອຍບໍ່? ກິນແຊບດີເນາະ. ມາໃໝ່ ແອມ ແອມ ໃສ່ບ່າວຢ່າຈ່ອຍນະ. ໄປບ່າວ ໄປບ່າວ. ມາຈາເປີດຕາໂດນປວນບ່າວມັນຈະ. ແຊບໄໝ? ອະລ່ອຍໄໝ? ຢ້ຽມ. ແອມອະ? ຢ້ຽມ. ມັນຄືງາມ ຢ້ຽມ ມັນທຳມະຊາດນະ. ເນາະ ທຳມະຊາດນັ້ນແຫຼະ. ທຳມະຊາດ. ພາສາເອີ້ນວ່າຄືງາງ ຄືງາງ ລາວໂຕມາຄືມາຄຳເຫັນຂອງມັນ. ອີ່ຫຍັງ ແຕນມາແຂ່ງໜຶ່ງນະ ປ່ຽນດຽວຫຼາຍເຮີ້ຍ ປອມຕັບ. ຄືງາງ ອັນນີ້ເປັນມະເຂືອໂຕມັນມີນ້ຳ ມະເຂືອແຂງ ມະເຂືອປ່າ. ມະເຂືອປ່າ. ອາຫານມາໃໝ່ທຸກຄົນ. ທຳມະຊາດມາຫາ. ອັນນີ້ເປັນປາ ເຂົາເຈົ້າຫາຕາມຫ້ວຍປາເນຍ. ມັນຊິໄດ້ຫຍັງນີ້? ໝູ. ເປັນໝູ ໝູປ່າ. ແມ່ນ. ໂອ້ ຂອງທຳມະຊາດທັງນັ້ນເລີຍ. ໜໍ່ໄມ້ປ່າ. ຮະ? ໜໍ່ໄມ້ປົ່ນ ອັນນີ້ເປັນປານ້ອຍໆ. ເປັນອາຫານທຳມະຊາດທັງນັ້ນເລີຍນະ. ເອົາ ທຸກຄົນ ກິນເຂົ້າກິນນ້ຳກໍສຳເລັດເປັນທີ່ຮຽບຮ້ອຍແລ້ວທຸກຄົນ. ອັນນີ້ກໍຄືນ້ຳຫວານນະ. ເຈົ້າພາບເພິ່ນຕ້ອນຮັບ ຄືຊຸບເປີຮອສທຸກຄົນ ທີ່ນຳເຂົ້າມາຈາກປະເທດຫວຽດນາມນະ ທີ່ເຂົາຜະລິດຢູ່ກົງຕີລາວບ່າວນະທຸກຄົນ ສາລາວບ່າວນະ ຄະນະຈະຢູ່ໃນລາວບ່າວນີ້ແຫຼະທຸກຄົນ. ລາຄາ 10 ພັນໄດ໋. ຖ້າວ່າເຮົາຊື້ເປັນແກັດນີ້ມັນຈະຖືກກວ່ານະທຸກຄົນນະ. ຖ້າເຮົາຊື້ເປັນແກັດນີ້ໜ້າຈະປ່ອງ 8000 ນະ. ໂອເຄ. ໂອເຄທຸກຄົນ ກະສຳລັບ EP ນີ້ ກະເຮົາໄດ້ອັບເດດບັນຍາກາດໄປຂຶ້ນເມືອງສະໝວຍນະ ໄປເອົາປູນຊ່ວຍເຫຼືອພີ່ນ້ອງນະ ກະປະມານນີ້ແຫຼະ. ຫວັງວ່າເຮົາກະໄດ້ແບ່ງປັນບັນຍາກາດ ແລະ ຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງ ແລະ FC ທີ່ກຳລັງຕິດຕາມ ແລະ ຮັບຊົມນະ. ລາກ່ອນທຸກຄົນ ໄວ້ເຈີ EP ຕໍ່ໄປນະ. ບາຍບາຍທຸກຄົນ.